ຄະນະຜູ້ແທນກອງບັນຊາການປ້ອງກັນຄວາມສະຫງົບນະຄອນໄຮຟອງ ເຂົ້າຢ້ຽມຄຳນັບທ່ານເຈົ້າແຂວງແຂວງວຽງຈັນ ເພື່ອສືບຕໍ່ສາຍພົວພັນຮ່ວມມືລະຫວ່າງສອງກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ແລະ ນະຄອນໄຮຟອງໃນຕອນໜ້າ. ສະນັ້ນ, ໃນລະຫວ່າງວັນທີ 15 ຫາ 18 ກັນຍາ 2025 ຄະນະຜູ້ແທນນະຄອນໄຮຟອງ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ແຂວງວຽງຈັນ, ນຳພາໂດຍທ່ານພັນເອກ ຟາມ ຫວຽດຍຸງ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນໄຮຟອງ ພ້ອມດ້ວຍຄະນະ ໄດ້ເຂົ້າຢ້ຽມຄຳນັບທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ໃນຕອນບ່າຍຂອງວັນທີ 15 ກັນຍາ ຢູ່ຫ້ອງຮັບຮອງ ຫ້ອງວ່າການແຂວງວຽງຈັນ. ໃນໂອກາດນີ້, ທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ໄດ້ຕາງໜ້າໃຫ້ການນຳຂອງແຂວງວຽງຈັນ, ສະມາຊິກພັກ, ພະນັກງານ ກໍຄືປະຊາຊົນຊາວແຂວງວຽງຈັນ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງຄະນະຜູ້ແທນນະຄອນໄຮຟອງໃນຄັ້ງນີ້, ຊຶ່ງເປັນຄະນະນຳຂັ້ນສູງຂອງກອງບັນຊາການປ້ອງກັນຄວາມສະຫງົບຂອງນະຄອນໄຮຟອງ. ການມາຢ້ຽມຢາມຄັ້ງນີ້ ເປັນການປຸກລະດົມ, ເປັນການຊຸກຍູ້ ແລະ ໃຫ້ບົດຮຽນອັນສຳຄັນແກ່ກອງບັນຊາການປ້ອງກັນຄວາມສະຫງົບແຂວງວຽງຈັນ ແລະ ເປັນການຜູກແໜ້ນສາຍພົວພັນມິດຕະພາບ, ການຮ່ວມມືດ້ານລາວ-ຫວຽດນາມ ທີ່ມີມາແຕ່ດຶກດຳບັນ ແລະ ສືບທອດກັນມາຈົນເຖິງຮຸ່ນລູກຮຸ່ນຫຼານ ກໍຄືຮຸ່ນປັດຈຸບັນ. ທ່ານເຈົ້າແຂວງແຂວງວຽງຈັນຍັງໄດ້ລາຍງານສະພາບລວມ ແລະ ຈຸດພິເສດຂອງແຂວງວຽງຈັນ, ໂດຍສະເພາະແມ່ນການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບພາຍໃນແຂວງວຽງຈັນ ແລະ ສາຍພົວພັນການຮ່ວມມື ແລະ ການຊ່ວຍເຫຼືອເຊິ່ງກັນແລະກັນລະຫວ່າງນະຄອນໄຮຟອງ ແລະ ແຂວງວຽງຈັນ ໃນໄລຍະຜ່ານມາ ໃຫ້ທາງຄະນະຜູ້ແທນນະຄອນໄຮຟອງໄດ້ຮັບຊາບຕື່ມອີກ.